ານບັກໄພແສນນະ ບັກໄພແສນຜູ້ເດີນທາງມາຈາກຫົວຫາດບຶງແມ່ນ ສ່ວນໄຊບຸນທອງແຂວງສະຫວັນນະເຂດ ແລ້ວກໍທັງເສຍເຮືອນແດ່ ຜູ້ເດີນທາງມາຈາກ ນສ ນາເຊັງ. ຄົນເມືອງໄທເດີພີ່ນ້ອງ. ຂຶ້ນແລ້ວພີ່ນ້ອງ ຄົນເມືອງໄທ ຄົນເມືອງໄທກຳລັງໄປ. ນີ້ມາບຸນເມືອງໄທເດີພີ່ນ້ອງ. ໄທເດີພີ່ນ້ອງ. ເຈົ້ານິວ ເຈົ້ານິວ ແມ່ນບໍ່ ເຈົ້ານິວ ເຈົ້ານິວ. ໄຟລ້ານ. ນີ້ກຳລັງຊິຂຶ້ນຮ້ານເດີພີ່ນ້ອງ ໃຫຍ່ສົມຄວນ. ໄປແລ້ວແລ້ວ ໄປແລ້ວແລ້ວ ມາສະເໜີ ໄປແລ້ວແລ້ວ. ເອົາ ບັນຍາກາດບັ້ງໄຟແສນ ມາແລ້ວ ບັ້ງໄຟແສນ ບັ້ງໄຟແສນ ມາແລ້ວ ມາເດີ. ລາຍການອີກຮອບໜຶ່ງມານີ້ ເອົາໄປຄັດເດີ ເອົາຄັດໄວ້ມາສະເໜີ ແລ້ວ ແລ້ວຂຶ້ນຫ້າງເລີຍເນາະ ທີ່ໃດກໍແລ້ວແຕ່ ຜູ້ວ່າເຮົາຄັດແລ້ວ ເຮົາຂຶ້ນສະເໜີຊື່ເນາະ ບໍ່ໃຫ້ລໍເນາະ. ມາໂດຍສະເພາະທີມງານບັ້ງໄຟແສນເຮົາ ໂດຍສະເພາະນຳໜ້າໂດຍສະເລ່ຍເອື້ອງ ແລ້ວກໍເສຍຕົ້ນ ບ້ານປູກນາດີເດີພີ່ນ້ອງເດີ. ບຸນເມືອງໄທ ລົງ ສະຫວັນ ຂຶ້ນນຳກັນມານີ້ເນາະ ເສຍເຮືອງ ເສຍເຮືອງ ເສຍປານ ຂຶ້ນນຳກັນມານີ້ ພໍເສຍຕົ້ນບຸນນາດີເຮົາ ພໍເສຍຕົ້ນເຮຍປານວ່າຊັ້ນ ເຮຍເຮືອງ ຂຶ້ນວາດເງິນອີກແລ້ວ ບັ້ງໄຟແສນມານີ້. ຂໍຂອບໃຈໂດຍສະເພາະເປັນທີມງານເຮົາ ໂດຍສະເພາະນຳໜ້າມາທາງໂດຍທາງເຮຍຄຸນຄຳເດີ. ເສຍຕົ້ນ ເສຍຕົ້ນ ມາຫາບັ້ງໄຟເດີ ເສຍຕົ້ນ ເສຍຕົ້ນບຸນນາດີເຮົາ ພ້ອມເສຍເຮືອງ ເດີນທາງມາຈາກນະຄອນໄກສອນ ພົມວິຫານ ໂດຍສະເພາະທາງທີມງານຂອງເພິ່ນເອງນະ. ວັນນີ້ເພິ່ນເອົາບັ້ງໄຟແສນຂຶ້ນໄປໂກດຖວາຍອີກແລ້ວ ມີເງິນມາລົງມາອີກແລ້ວພີ່ນ້ອງ. ໂອ້ຍ ມາສະໜຸກສະໜານເນາະ ປີນີ້ເນາະ ພີ່ນ້ອງເນາະ ບ້ານເມືອງໄທເຮົາ. ອັນນີ້ພີ່ນ້ອງເນາະ ລູກຫຼານໃຫ້ຄວາມສາມັກຄີພີ່ນ້ອງເນາະ. ໃຫ້ຄວາມມ່ວນຄວາມຊື່ນມັນກໍມ່ວນ ພີ່ນ້ອງ ບໍ່ໃຫ້ມີບັນຫາເດີ ພີ່ນ້ອງເດີເນາະ. ບໍ່ກໍ່ເລື່ອງວຸ່ນວາຍເນາະ ໃຜໄປກໍ່ເລື່ອງເນາະ ຖືວ່າມີບັນຫາໃນໂຕເນາະ ອັນນີ້ປະກາດເຕືອນພີ່ນ້ອງເນາະ ເຮົາຊິບໍ່ໄດ້ເວັ້ນເນາະ ເດີ. ເອົາມານີ້ ແມ່ຜູ້ນຳຫາເອີຍ ມາຄົນຕົງນີ້ ນີ້ ມານີ້ ແມ່ຂ້ອຍຊິຂຽນເວລາບໍ່ຮູ້ ຮະ ບໍ່ ເອົາຢູ່ທາງພີ້ ຢູ່ທາງຫຼັງວ່າພີ້ເນາະ. ບັ້ງໄຟແສນຢູ່ທາງ ເອົາ ຂຶ້ນຕໍ່ບັ້ງໄຟແສນເຮົາ ຂັ້ນລາຍການມື້ນີ້ ບັ້ງໄຟເອົາວ່າຫົກ ຄັດໃສ່ຄັກໆເລີຍພີ່ນ້ອງເດີ. ຈົບຕົວນີ້ເຮົາຂຶ້ນຕໍ່ ນຳໜ້າມາຕາມໂດຍສະເພາະເຮຍຕົ້ນ ແລະກະເຮຍເຮືອນ ມອບທີມງານໂດຍສະເພາະທາງເຮຍຄຸນຄຳເຮົາເດີ ມື້ນີ້ເດີ. ໂອ້ຍ ແລ້ວຈະໃຫ້ເດີ ບັດນີ້ເດີ ໃຫ້ມາອຸກແຂ້ງອຸກຂາໃຫ້ຜູ້ຂ້າເນາະ ນີ້ ມາເຊີຍມາ ຂໍອະນຸຍາດເດີ ມື້ນີ້ ໂອ້ຍ ຄຸກເຂົາເດີ ບັດນີ້ເນາະ ເປັນຂໍ້ເຕືອນເດີ. ໄປແລ້ວພີ່ນ້ອງ ໄປຕໍ່ ໄປຕໍ່ ບາດນີ້ບັ້ງໄຟນ້ອຍເຮົາ ໄປເລີຍ ສັກຂຶ້ນໄປ ບັ້ງໄຟເຮົາ ສັກຂຶ້ນໄປ ພໍ່ດູທູບເບີເດີ ສັກຂຶ້ນໄປ ສັກຂຶ້ນໄປ ຂຶ້ນໄປແລ້ວ ບັ້ງໄຟແສນ ພີ່ນ້ອງ ບັ້ງໄຟແສນ. ໂອ້ ສະບາຍດີ ພໍ່ເບີດູທູບເບີ ຄົນໃດ ຝາກຊ່ອງ ຊ່ອງບ່າວບົວສະຫວັນເດີ ຝາກນຳແດ່. ອາຈານອຸດົມ ອາຈານອຸດົມ ອາເມບໍ່ໄດ້ມາບໍ່? ອາຈານອຸດົມ ອາຈານອຸດົມ ຂອບໃຈ ຂອບໃຈ. ມາ ໄປ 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 ວັນນີ້ບັ້ງໄຟແສນເຮົາຂຶ້ນຫາມານີ້ ໃຜຊິເປັນມື້ນີ້ ໂອ້ຍ ມື້ກີ້ນີ້ໂດຍສະເພາະທັງເຮຍຕຸ້ຍເຮົາຂຶ້ນໄປແລ້ວ. ເຂົາລົງທະບຽນແລ້ວບໍ່? ບ້ານຊອກເຂົາເບິ່ງດູ ເບິ່ງຊື່ແດ່ ຈົດຊື່ໃຫ້ເຂົາເບິ່ງກັນ. ທີມງານບ້ານຊອກເຮົາໄປເລີຍ ຫາງນ້ອຍເດີ. ບ້ານເຮົາຊ່ອງຊື່ວ່າບ້ານຊອກເນາະ ໄປຕໍ່ບ້ານຊອກເຮົາບາດນີ້. ເອີຍ ໂອ້ຍ ພໍໄດ້ໂຊກໄດ້ໝານບາດນີ້ເນາະ. ບຸນໝ້ອງໄຂ່ເດີພີ່ນ້ອງເດີ. ເປັນທີ່ນັ້ນນີ້ ພີ່ນ້ອງເດີ. ບັ້ງໄຟ ບັ້ງໄຟນີ້ເປັນກິລາປະເພດໜຶ່ງພີ່ນ້ອງນະ. ການແຂ່ງຂັນບັ້ງໄຟນີ້ເປັນກິລາປະເພດໜຶ່ງ ແຕ່ກິລາປະເພດນີ້ອັນຕະລາຍເດີພີ່ນ້ອງເດີ ມັນແຕກຕົວຕາຍໂຫງ. ແຕ່ລະຕົວມັນເອົາໄອ້ນ້ອງລູກຫຼານເຮົານະ ໃຫ້ຍັບອອກແດ່ ໃຫ້ຍັບອອກຈັກເລັກຈັກໜ້ອຍເນາະ ມັນບໍ່ຄືຫາມລົງຢູ່ຕົມເດີ. ມັນລູກເຮືອໃສ່ລົງໄວ້ ແຕ່ຊິບໍ່ໄດ້ ສ່ວນນັ້ນມັນເປັນທີ່ວ່າດົນຕີ ອັນນີ້ໃສ່ສຽງສະຫວັນເນາະເລີຍ. ຕອນນີ້ມັນທີມງານບັ້ງໄຟແສນກຳລັງລຳລຽງຂຶ້ນສູ່ຫາງນະ ກຳລັງລຳລຽງບັ້ງໄຟຂຶ້ນສູ່ຫາງເພື່ອທຳການແຂ່ງຂັນ. ເປັນຈັ່ງໃດທາງທີມງານບັ້ງໄຟແສນ ທາງທີມງານບັ້ງໄຟບ້ານຊອກເຮົາພ້ອມແລ້ວບໍ່? ທີມງານບ້ານຊອກພ້ອມບໍ່? ຖ້າວ່າພ້ອມ ຂໍໂອເຄຍົກມືໃຫ້ອະນຸກຳມະການແດ່ເດີ. ໄປກະດານພຸ້ນກໍໄດ້ ເພາະບັ້ງໄຟເຮົານີ້ມີສອງຫາງເດີພີ່ນ້ອງເດີ. ບັ້ງໄຟເຮົາມີສອງຫາງ. ເຈົ້າ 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 ເພິ່ນຫາເຈົ້າ ໂອ້ໂຕຕາຍແລ້ວ. ເສຍໝ່ຳ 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 ບັ້ງໄຟເສຍໝ່ຳກໍມີມາຈາກຍະໂສທອນພຸ້ນນະ. ອ້າວ ລູກເພຍຫຍັງນີ້ ລູກເພຍສຸດໜຶ່ງ. ໂອ້ຍ ອັນນີ້ເຂົາມ່ວນກັບສຸດແບບນີ້ ລູກຊາຍເຂົານີ້. ໂອ້ຍ ດຽວນີ້ນາງລຳນັ້ນເວີຍ ມື້ແລງເຈີກັນເດີ ນາງລຳເດີ ມຶງຕາຍໂລດມື້ແລງນີ້. ເອົາແນວໃດກໍຢູ່ໃຊ້ແສງສະຫວັນເຮົາຍັງລໍຖ້າຢູ່ພີ່ນ້ອງ. ບັນດາສະຫາຍນ້ອງເຮົາ ມື້ແລງຢ່າລືມເດີພີ່ນ້ອງເດີ ພົບພໍ້ກັບຢູ່ໃຊ້ແສງສະຫວັນ. ເອົາ ພີ່ນ້ອງບ້ານຊອກເຮົາກຳລັງຂຶ້ນຫ້າງຢູ່ຕອນນີ້. ພວກນີ້ມາໄລ່ບັກສູດ 327 ໄດ້ກຳໄລໄປຂີດໜຶ່ງ. ໄຟລ່າງກຳລັງຊິຂຶ້ນເດີພີ່ນ້ອງ. ເອົາ 327 ພ້ອມບໍ່? 327 ເຂົ້າຮອບວ່າຊັ້ນ. ພ້ອມບໍ່? ຖ້າພ້ອມ ທາງທີມງານບັ້ງໄຟນະ ກຣາບ ສົດເລີຍຄັບ ສອດເລີຍ. ເສຍໝ່ຳຕອນນີ້ກຳລັງຂຶ້ນສູ່ຫ້າງ ເສຍໝ່ຳ ນະ ຫ້າງນ້ອຍ ຫ້າງນ້ອຍ ຫ້າງທາງໃຕ້ ຫ້າງໃກ້ກັບຄອງ ຫ້າງໃກ້ກັບຄອງ ຄັກແນ່ເດີນ້ອງເດີ ຍົກຍ້າຍໃສ່ສວຍອອກເດີ ກອງຊົມກອງເຊຍ ນະ ກອງຊົມກອງເຊຍ ຍົກຍ້າຍໃສ່ສວຍອອກຈັກໜ່ອຍ ກະກຽມແລ້ວ ສາມ ສອງ ໜຶ່ງ ໄປແລ້ວ ເສຍໝ່ຳຊັດອອກທາງດຳ ຟີວີ ຟີວີ ຈັກອີຫົວແດງ ອີຫີແດງກໍບໍ່ຈັກ ຮອດແທ້ໆ ບັດນີ້ທາງດຳເຮົາ ເອົາ ມຶງເອົາໄປຕາມໃຈຜູ້ຈັດ ບໍ່ຂັດໃຈ ບໍ່ຂໍເສຍໝ່ຳ ໄປ ຮູ້ວ່າທັງອາຈູນ ເບິ່ງບໍ່ ມຶງໄປກໍລອງ ເບິ່ງບໍ່ ໂອເຄ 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 ໝ່ຳ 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 ເຮົາເປັນກຳມະການ ເຮົາມາເຊັກແລ້ວ ບັ້ງທີ່ເຂົ້າລອບ ບັ້ງໄຟທີ່ເຂົ້າລອບ ເບິດແລ້ວບໍ່? ຮະ ເບິດແລ້ວບໍ່? ຕອນນີ້ອີຫຼ້າກັບແພງ ກະແຈເຮຍ ເຮຍກະແຈ ເບິ່ງເດີອີຫຼ້າເດີ ເອົາມາໃຫ້ອ້າຍໃຫ້ພໍ່ໃຫ້ແມ່ ຂ້ອຍນະເອົາຕົວແມ່ລົງຫ້ອງຂີ້ຕົມນັ້ນເດີ ບັກຫຳເອີຍ ເອະ ຄືມາເຫັນສູງອີກແລ້ວບາດນີ້ ໂອ້ຍ ຝົນຊິຕົກຊິບໍ່ແດ່ ຊິໄດ້ເຮັດນາຢູ່ບໍ່ລະ ຕົວແມ່ເອົາລົງຫ້ອງຂີ້ຕົມຄືກັນເລີຍ ໂອ້ຍ ເອົາ ເອົາໄປ ມັນເອົາໄປເລີຍ ຍົກ ບັກຫຳຍົກ ຍົກໄປ ໄປ ເອົາໄປເລີຍ ເອົາໄປຢ່າງດຽວ ຄ່ອຍ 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 ບໍ່ຕ້ອງຂັດ ບໍ່ຕ້ອງຂືນ ບັກຫຳ ໄປແລ້ວເນາະ ອີຕົມມັນບໍ່ຕາຍ ໃຈບໍ່ຂາດ ບໍ່ຕາຍ ບັກຫຳ ລົງເລີຍເນາະ ອີຕົມ ໄປຢ່າງດຽວ ໄປຢ່າງດຽວ ໄປ ມີເງິນມີຄຳຈົກອອກມາ ເຈົ້າຂອງບັ້ງໄຟເປັນປະເພນີຂອງພີ່ນ້ອງຊາວເມືອງໄທ ຂຶ້ນຫຼືບໍ່ຂຶ້ນກໍລົງເນາະ ອີຕົມ ພີ່ນ້ອງ ເປັນບັ້ງໄຟແສນ ຊື້ໜ້ອຍກໍຂາຍ ຊື້ຫຼາຍສົ່ງເຖິງໂຕເຖິງການ ຕົກກັນນີ້ນະ ຟຣີມາແລ້ວນີ້ ແລ້ວສະພາບດິນຟ້າອາກາດມື້ແລງນີ້ຄືຊິຊື່ນໃຈນະ ຄືຊິບໍ່ມີຟ້າຝົນຊົນລະທານະ ມື້ວານນີ້ ໂອ້ຍ ການແຂ່ງຂັນກິລານະ ທັງເຈົ້າພາບ ທັງອັນນ່າ ການນຳບ້ານໝວກໄຂ່ເຮົາ ທັງຄູອາຈານ ທັງ ມສ ຕົ້ນໝວກໄຂ່ນະ ເປັນທັງ ຜູ້ໃດສົນອົກສົນໃຈຢາກແຂ່ງນະ ເຊີນຂຶ້ນນຳໄປຈັບຈອງເດີ ເປັນຫຍັງເປັນຫຍັງກໍໄດ້ ບໍ່ວ່າກັນ ພີ່ນ້ອງ ເຮົາຈະມີເດີ ນ້ອງເດີ ອັນນີ້ເຮົາເຊັນກັນໄດ້ນີ້ ວ່າກັນມາແລ້ວ ເປັນຈຳນວນເງິນ 1,500,000 1,500,000 ນະ 1,500,000 ກີບ ໂອ້ຍ ເສຍ 1,500,000 ເດີພີ່ນ້ອງ ກ່ອນເພິ່ນ ເອົາ ບໍ່ວ່າກັນພີ່ນ້ອງ ຄວາມພໍອົກພໍໃຈ ກໍເພື່ອເປັນການສ່ຽງດວງສ່ຽງວາສະໜາ ໂທດ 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 ໂອ້ຍ ດຽວນີ້ບັ້ງໄຟຊິຈູດໄດ້ ບັ້ງໄຟແສນໄດ້ ຊິຈູດໄດ້ ຕອນນີ້ໄດ້ ຕັ້ງລົງມາທັນຢູ່ບໍ່ລະ ໂອ້ຍ ເອົາບັ້ງໄຟທີ່ຈູດຖວາຍນະ ຈູດໄປໂລດເດີ ທາງອະນຸກຳມະການເຮົາຕິດຕາມແດ່ເດີ ໂອ້ຍ ເອົາວ່າຈັ່ງໃດພີ່ນ້ອງລົດແຫ່ ສາວໝໍລຳຊິງ ໂອ້ຍ ສວຍໆ ພີ່ນ້ອງ ຟັງສວຍ ນົກທຸກທີ ສີນົກທຸກທີ ນີ້ສຸນີ້ ກູຢາກຊື້ພວກລົດແຫ່ວ່າຊັ້ນ ໂອ້ຍ ເວົ້າກັນໄປແດ່ ແຍ່ກັນໄປນຳພີ່ນ້ອງ ນະ ອັນນີ້ເປັນສີສັນບັນຍາກາດໃນການແຂ່ງຂັນກິລາ ນະ ໂດຍສະເພາະກໍເປັນກິລາບັ້ງໄຟ ນະ ເປັນກິລາ ສົ່ງສັນຍານໃຫ້ທາງກຳມະການເຮົາແດ່ເດີ ເພາະວ່າຢາກໃຫ້ພີ່ນ້ອງຍັບຍ້າຍຊ້າຍສວຍອອກແດ່ ເພາະວ່າເພື່ອຮັບປະກັນຄວາມປອດໄພທາງດ້ານຊີວິດ ແລະ ຮ່າງກາຍ. ຍັບໆອອກຈັກໜ້ອຍເດີ ເບິ່ງຫຳເດີ ຍັບໆອອກຈັກໜ້ອຍເດີ ຄັນມັນຂຶ້ນມັນກະຄັກພີ່ນ້ອງເນາະ ຄັນມັນຂຶ້ນມັນກະຄັກ ວ່າຄັນມັນໄປມັນກະມ່ວນ ສ່ຳຊິເບິ່ງສ່ຳຊິເຊຍ ຄັນມັນຕົກລົງມາພື້ນ ໂອ້ຍ ໂຕໃຜໂຕມັນເວີຍ ມັນບໍ່ຕິອ່າວບໍ່ຕິນາບ່າວເດີ. ບັ້ງໄຟແສນເປັນບັ້ງທີສອງ ບັ້ງແລກຂຶ້ນໄປແລ້ວນະ ເສຍຕຸ້ຍຫົວຫາດນະ ໄຟແສນເດີພີ່ນ້ອງ ວ່າຈັ່ງໃດບ້າງຄັບ ໂອເຄບໍ່? ເອົາ ລໍຖ້າເຈົ້າຂອງບັ້ງໄຟ ເສຍຕົ້ນ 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 ໂອເຄ ນັບແຕ່ 10 ລົງມາ ມາແລ້ວບໍ່ ເສຍຕົ້ນ ລົງມາ ມາແລ້ວບໍ່? ສັນຍານດ້ວຍການນັບ ຈະໄດ້ນັບແຕ່ເລກ 10 ໂອເຄ ເອົາ ພີ່ນ້ອງ ຍັບຍ້າຍຊ້າຍສວຍອອກຈັ່ງໃດ ບັ້ງໄຟແສນບັ້ງທີສອງກຳລັງຊິຂຶ້ນສູ່ເທວະດາຟ້າແສນສະຫວັນສັນພະດາວະດິງ ເອົາ ທາງກຳມະການເຮົາຈະສົ່ງສັນຍານແຕ່ໝາຍເລກ 10 10 9 5 9 8 98 7 5 4 3 2 1 ເຂົ້າໄປແລ້ວ ໃຜເຂົ້າບໍ່ ເຂົ້າບໍ່ ອີ່ຫຼ້າກໍແມ່ນເຂົ້າ ໂອ້ຍ ຂຶ້ນຄັກຂຶ້ນແນ່ ຂຶ້ນພຽງຈະກໍ ຂຶ້ນບໍ່ມີລ້ຽວ ຂຶ້ນບໍ່ມີຄົນ ນ້ຳໃຈບໍລິສຸດຂອງເສຍຕົ້ນ ເສຍຕົ້ນ ເສຍປານ ແລະກໍເສຍເຮືອງ ສອງອ້າຍນ້ອງ ໜຶ່ງລູກຊາຍວ່າຊັ້ນ ໂອ້ຍ ຈັ່ງແມ່ນຄວັນ ຄວັນອີ່ຫຍັງເວີຍ ຄວັນ ຄັກອີ່ຫຼີ ພີ່ນ້ອງຍັງເຫັນຢູ່ບໍ່ ຍັງເຫັນຢູ່ບໍ່ ຕິດຕາມຕອນຕໍ່ໄປ ຕິດຕາມຕອນຕໍ່ໄປ ຍັງເຫັນຢູ່ ພີ່ນ້ອງຍັງເຫັນຢູ່ ຍັງຕັດໄປແຖວດອນມາຊຽງ ພີ່ນ້ອງ ຍັງໄປຢູ່ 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 ໄປບໍ່ຢຸດ ໄປບໍ່ເຊົາ ໄປບໍ່ເຊົາ ໄປບໍ່ຢຸດ ຍັງໄປຢູ່ ເສຍຕົ້ນຍັງໄປຢູ່ ອັນນີ້ເວົ້າເລື່ອງດວງເລື່ອງວາສະໜາໄປໄກເດີພີ່ນ້ອງເດີ ເອີຍ ຄັກອີ່ຫຼີພີ່ນ້ອງ ວັນເດີ ເຈົ້າ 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 ໂອເຄ ໂອເຄ ເອົາບັ້ງໄຟເຂົ້າຮອບ ເປັນຈັ່ງໃດ ບັ້ງໄຟເສຍສູງ ຈຸດຖວາຍ ຈຸດຖວາຍ ເອົາບັ້ງໄຟເຂົ້າຮອບເບິດແລ້ວບໍ່ ເອົາກຳມະການບັ້ງໄຟເຂົ້າຮອບເບິດແລ້ວບໍ່ ທັງສອງບັ້ງ ອັນນີ້ບັ້ງໄຟເສຍສູງ ຈຸດຖວາຍແມ່ນບໍ່ ບັ້ງໄຟເສຍສູງກຳລັງນຳຂຶ້ນຫາ ອັນນີ້ຈູດຖວາຍ ຈູດເພື່ອເຈົ້າ ອັນນີ້ອອກນອກຮອບ ຈູດເພື່ອວ່າ ຈູດເພື່ອເບິ່ງເພື່ອວາສະໜາ ວ່າດວງວາສະໜາປີນີ້ມັນຊິເປັນແນວໃດ ເພື່ອວ່າໃຫ້ໄປໜ້າຢູ່ ໂອເຄ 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 ໂອ້ຍ ມີການຕັ້ງໜ້າໂອ້ ໂອ້ ວັນທີ 11 ເດືອນ 6 ເດືອນ 5 ໂອ້ ເດືອນ 6 ແລ້ວ ພີ່ນ້ອງ ມາ ອັນນີ້ພີ່ນ້ອງ ທັງກະໂພມາໃຫ້ທາງ ວັນທີ 11 ເດືອນ 6 2022 ເດີພີ່ນ້ອງເດີ ບັກຄືນບັກໄຟ ໂອເຄ ວັດຖຸປະສົງຢາກໄປຮ່ວມງານ ອາຈານ ອາຈານ ເອົາໄຟມາເດີ ເອົາໄຟ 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 ດຽວນີ້ບໍ່ມີໝໍ້ຊັອດ ບໍ່ມີໝໍ້ແບັດເຕີຣີ ຜູ້ໃດເອົາໝໍ້ແບັດເຕີຣີ ທາງຄະນະກຳມະການນຳໄປເອົາມາສົ່ງແດ່ເດີ. ບໍ່ໄຫວແລ້ວ ບໍ່ໄຫວແລ້ວ ມັນໝໍ້ໄຟແພງເລີຍເດ້ ເຫຼັກເສດແພງພີ່ນ້ອງ. ດຽວນີ້ບັ້ງໄຟເຂົ້າຮອບເຮົານີ້ຍັງຢູ່ສອງແມ່ນບໍ່? ວີລະສັກແທນ ບັນຊີບັ້ງໄຟເຮົາຍັງຈັກບັ້ງຕອນນີ້? ຍັງສອງບັ້ງ ຍັງຂອງໃຜແດ່? ໂອ້ຍ ພໍແລ້ວ ພໍແລ້ວ ຈະກິນເຂົ້າແລງແລ້ວ ແລ້ວ ໂອ້ ບັ້ງໄຟທີ່ເຂົ້າຮອບຍັງຢູ່ສອງບັ້ງ ເຮຍຈັນ ເຮຍຈັນທີ່ເດີນທາງມາຈາກສົມສະອາດ ແລ້ວກໍເຮຍຫວນ ເຈົ້າພາບບ້ານດົງໄຄ ແມ່ນບໍ່? ຈະໃຫ້ການຕຽມບັ້ງໄຟມາເດີ ໃຫ້ການຕຽມບັ້ງໄຟມາເດີ ເຮຍຈັນ ເຮຍຫວນ ເຮຍຈັນທີ່ເດີນທາງມາຈາກສົມສະອາດ ບັ້ງໄຟທີ່ຢູ່ໃນຫ້າງປັດຈຸບັນນີ້ນະ ເປັນບັ້ງໄຟທີ່ເດີນທາງມາຈາກພີ່ນ້ອງທາງບ້ານຜັກຂະ ພີ່ນ້ອງ ພີ່ນ້ອງບ້ານຜັກຂະ ເປັນບ້ານທີ່ສ້າງບັ້ງໄຟປະຈຳ ຊ່າງພອນນະ ບັ້ງໄຟບັ້ງນີ້ເພິ່ນໄຂມາຈາກຊ່າງພອນຜັກຂະ ເປັນຊ່າງທີ່ມີຊື່ສຽງໂດ່ງດັງມາຕັ້ງແຕ່ດົນແລ້ວພີ່ນ້ອງນະ. ອັນບັ້ງໄຟແສນເຮົາບໍ່ຈູດເວີຍ ບັ້ງທີສາມເວີຍ ແລ້ວກໍບັ້ງໄຟເຈ້ເໝີຍນະ ຍັງສາມບັ້ງນະ ບັ້ງໄຟເຂົ້າຮອບ ຖ້າວ່າທາງເຈົ້າຂອງບັ້ງໄຟ ເດີພີ່ນ້ອງເດີ ເມືອງໄຊພູທອງ ແຂວງສະຫວັນນະເຂດ ໃຫ້ກະກຽມບັ້ງໄຟມາປະຈຳ ປະຈຳສະໜາມເດີ ຖ້າວ່າເຈົ້າຂອງບັ້ງໄຟ ມັນເປັນກຳພາ ໃຫ້ຄິດມາ ແລະ ຍັງອີກສາມບັ້ງ ບັ້ງໄຟເສຍຈັນນະ ເສຍຫວນ ເສຍຈັນ ອງໄທ ແລະກໍເຈ້ເໝີຍ. ຖ້າວ່າພ້ອມແລ້ວ ອັນນີ້ບັກນີ້ຕົວຫຼາຍ ບັກໄທມາຈາກ ຮຽນຈາກຊົນ ບັກໄທຮຽນຜົນຈາກຊົນໄທ ບັກໄທເຈ້ເໝີຍ ຮຽນມາ ກໍແລ້ວກັນ ເປີດໃຈຝາແບກກໍແລ້ວກັນຈ້າ. ເອົາຄຳຈິງມາແດ່. ຖວາຍ ຫ້າ ສີ່ ສາມ ສອງ ໂອເຄ ໜຶ່ງ ເສຍດ້ວຍໃຈມາກ ພີ່ນ້ອງ ເປັນຈັ່ງໃດ ລູກຫຼານ ເປັນຈັ່ງໃດ ເປັນຈັ່ງໃດ ໄມ້ມີບໍ່ ຫຼືວ່າບໍ່ ໄມ້ມີ ໄມ້ເບິດບໍ່ ໄມ້ເບິດ ເອົາມາເປັນ ມາພໍ້ບ່າວລາວເດີພີ່ນ້ອງເອີຍ. ໂອ້ຍ ບ່າວບົວສະຫວັນ ເປີດຊ່ອງໃໝ່. ສະບາຍດີ ບ່າວບົວ. ໄປແດ່ແລ້ວ ດີແລ້ວ. ໂອ້ ມາພໍ້ບ່າວລາວ ຂວັນໃຈ ຂວັນໃຈ. ເຫັນບໍ່ ບ່າວອັນໃດ ບ້ານລະໂອງ ໂພທິແກ້ວນີ້ ບໍ່ໄດ້ວ່າຄົນນຳບໍ່? ກັບທີມງານດອກຄູນມິວສິກ ມອບໃຫ້ກັບນັກຮ້ອງໜຸ່ມຜູ້ທີ່ມີອີກທ່ານເລີຍຄັບ. ເອົາ ຂໍອະນຸຍາດພີ່ນ້ອງເຮົາ ປ່ຽນຄົນຕໍ່ໄປບາດນີ້ພີ່ນ້ອງ ຈາກເດີມເພິ່ນບາດນີ້ ເດີມເພິ່ນກັບຕົວມັນກັບສັດບາດນີ້. ເອົາ ຄົນຕໍ່ໄປ ເຈ້ໝວຍ ເຈ້ໝວຍ ຢູ່ຫາເຈ້ໝວຍມາ ເຈ້ໝວຍຈັບມືວ່າຊັ້ນ ເຈ້ໝວຍຊິຂຶ້ນຕີແມ່ມາ. ເອົາ ເອກສອງມາເດີ ເດີ ເນາະ ກຂ 8003 8003 ກຂ ຢູ່ທາງຂອງການບ້ານ ບ້ານດົງໄຮເຮົາ ໄປຂະຫຍັບລົດແດ່ເນາະ ຢູ່ທາງຂອງການບ້ານເນາະ. ນ້ອງເມຍກຳລັງຂຶ້ນຫາຕອນນີ້ພີ່ນ້ອງ ນ້ອງເມຍ. ໂດຍສະເພາະບັ້ງຕໍ່ໄປເນາະ ເຮຍ ເຮຍຈັນເນາະ ເຮຍຈັນ ເຮຍຈັນ ເຮຍຈັນ. ເພາະສາຍເຮຍເຮົາບໍ່ໄດ້ຕັ້ງໄວ້ແຕ່ບັ້ງສຸດທ້າຍເນາະ ເບິ່ງເນາະ ສຸດທ້າຍແລ້ວເນາະ ເຮົາຊິໄດ້ແຂ່ງຂັນກັນທຸກໆບັ້ງເນາະ. ຖືວ່າບັ້ງໄຟເກມເຮົາຊິຕິດຕາມກັນເນາະ. ເດີ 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 ເຈ້ເຂົາກຳລັງມັດຫາ ເຈ້ເຂົາກຳລັງມັດຫາ ເຈ້ເຂົາກຳລັງມັດຫາ. ເພງນີ້ບຸນບັ້ງໄຟບ້ານດົງໄຮເຮົາ ພີ່ນ້ອງ ຫຼິ້ນຂີ້ຕົມເນາະ ຖືວ່າງານບຸນປີແລກແຮກໝານກໍແມ່ນພີ່ນ້ອງເນາະ ເດືອນທີ 8 ເດືອນ 5 ປີ 2022 ມານີ້ ຖືວ່າທາງການນຳຂອງເມືອງເຮົາ ຖືວ່າເປີດກວ້າງພີ່ນ້ອງເນາະ ຖືວ່າອະນຸມັດເນາະ ຈັດປະເພນີ ເຮັດໃຫ້ລູກຫຼານເຮົາຊິໝຸ່ນຊິຊື່ນ ເຮັດໃຫ້ເຮົາຊິພັດທະນາບ້ານເມືອງເຮົາໄປໄດ້ດີພີ່ນ້ອງ. ເພິ່ນເປີດແລ້ວບາດນີ້ພີ່ນ້ອງ ເປີດປະເທດລາວເຮົາແລ້ວພີ່ນ້ອງ ຖືວ່າຄາຍລັອກນະ ແຕ່ລະບ້ານແຕ່ລະຕ່າງອັນ ແຕ່ລະບ່ອນພີ່ນ້ອງມາມ່ວນມາຊື່ນນຳກັນເນາະ ໃຫ້ຄວາມສາມັກຄີກັນພີ່ນ້ອງເນາະ ຫຼືວ່າບ້ານຕໍ່ບ້ານ ເມືອງຕໍ່ເມືອງ ເມືອງໄຊພູທອງເຮົາ ຫຼືວ່າເດີນທາງມາຈາກແຂວງ ເຈ້ເໝີຍກຳລັງໄປຄົບຫົວໄວ້ແລ້ວ ພ້ອມແລ້ວວ່າຊັ້ນ ກຳມະການເນາະ ເບິ່ງຄະນະກຳມະການຄະແນນເອົາ ຫ້າ ສີ່ ສາມ ໜຶ່ງ ໄປແລ້ວ ເຈ້ເໝີຍຂຶ້ນມາແລ້ວ ໂອ້ຍ ມີເມກ ບາດນີ້ຄອຍບໍ່ເຫັນແລ້ວ ບາດນີ້ມີເມກ ບັກມານີ້ ເມກກຳລັງເລີ່ມມາແລ້ວພີ່ນ້ອງ ເມກເຂົາ ຫຼືວ່ານ້ອງເມກເຂົາ ເມກເຂົາ ເຈົ້າ ມານີ້ຖືວ່າປິດທ້າຍລາຍການ ໂດຍສະເພາະເຮຍຄູນຄຳ ຫຼືວ່າເຮຍຕິກເຮົາເດີພີ່ນ້ອງເດີ ນຳໜ້າພາທາງພ້ອມທີມງານຂອງເພິ່ນມານີ້ ເຮຍຕິກເຮົາ ບັ້ງໄຟແສນນະ ແລ້ວກໍເສຍຄຳພາ ບ້ານຄົນນະ ແລະທັງເຮຍວັນນະ ຂ້າພະເຈົ້າ. ຕາມດ້ວຍເຮຍພົນເດີ ເດີ ແຊມອາປີ 2018 ປິດທ້າຍລາຍການຕາມດ້ວຍມາທາງບັ້ງໄຟແສນເຮົາ ຄະນະກຳມະການເຮົາເດີ ມື້ນີ້ເນາະ ຖືວ່າພາກພູມໃຈນຳລູກໆຫຼານເຮົາເນາະ ຖືວ່າຫຼິ້ນທຸກພາກເດີປີນີ້ເດີເນາະ ເຮົາບໍ່ໃຫ້ກວນລັດຖະບານຜູ້ຊົມເນາະ ຖືວ່າການມັກມ່ວນເຮົາ ຖືວ່າຊິຊົມພໍເນາະ ໃຫ້ຢູ່ໃນຂອບເຂດເນາະ ອັນນີ້ເປັນການເຕືອນລູກຫຼານເຮົາ ເອົາ ພໍ່ບໍ່ເອົາ ເສຍສົມສະອາດກະຫວ່ານເງິນຄືກັນ ເສຍສົມສະອາດຫວ່ານເງິນ ຫວ່ານເງິນມາແລ້ວ ເສຍສົມສະອາດເອົາບັ້ງໄຟນ້ອຍ ມາ ຂໍໃຫ້ໂຊກໃຫ້ໝານເພິ່ນວ່າມານີ້ ບຸນບ້ານເມືອງໄຄ ລະວັງເດີລູກຫຼານເດີ ເດີ ຢ່າອອກຈາກຫາງບັ້ງໄຟເດີ ບັດນີ້ເດີ ດັບມາແລ້ວ ພ້ອມບໍ່ ຍົກມືມາ ຖ້າໝາຍແລ້ວມານີ້ ສອງຄົນ ສາມຄົນຂຶ້ນໄປ ຫຼືວ່ານັບມາ ໜຶ່ງ ສອງ ສາມ ສີ່ ຫ້າ ໄປ ໄປແລ້ວ ເສຍສົມສະອາດແປງຫາງຂຶ້ນໄປແລ້ວ ໄປທາງໃດ ເສຍສົມສະອາດ ໄປທາງຕະຫຼາດດົງບໍ່ ໄປແລ້ວ ໄປຊື້ແມງກິນຢູ່ຕະຫຼາດດົງບໍ່ ໄປຕໍ່ ໂດຍສະເພາະທ່ານເຈົ້າພີ່ນ້ອງເຮົາ ໂດຍສະເພາະທັງເສຍສົມສະອາດ ຫຼືວ່າທັງເສຍຈັນເຮົາ ບັ້ງສຸດທ້າຍການແຂ່ງຂັນໃນມື້ນີ້ພີ່ນ້ອງ ບັ້ງສຸດທ້າຍທັງເຮຍພົນ ເຮຍພົນ ເອົາເຈ້ໝວຍລົງຂີ້ຕົມ ບາດນີ້ໃຜຈະພຸ້ງເຈ້ໝວຍໄປລຸ່ມໄດ້ເດີພີ່ນ້ອງເດີ ເອົາເຈ້ໝວຍໂດດລຸ່ມແລ້ວ ເສຍພົນຂຶ້ນມາຕໍ່ ເສຍພົນ ເສຍພົນຂຶ້ນແລ້ວບໍ່ ເສຍພົນ ນ້ອງໝວຍຕົກຂີ້ຕົມຕົວ ໄປໂຄ້ງນ້ອງໝວຍບາດນີ້ໄປແລ້ວ ໂອ້ຍ ສະໜຸກຕົວມ່ວນຄັກເນາະ ປີນີ້ເນາະ ພີ່ນ້ອງເນາະ ອັນນີ້ເລື່ອງຄວາມສາມັກຄີເນາະ ຫຼືວ່າເລື່ອງຄວາມມ່ວນຊື່ນມາໃນລູກຫຼານເຮົາ ໂອ້ຍ ວ່າມາ 3 ປີບໍ່ໄດ້ຈັດການຈັດງານບຸນບັ້ງໄຟພີ່ນ້ອງເນາະ ເພາະວ່າບ້ານເຮົາ ຫຼືວ່າເປັນຍຸກປີອັນງານແລກໃນເມືອງໂພນທອງເຮົາພີ່ນ້ອງເນາະ ຖືວ່າເປັນໜັກເລີຍປີນີ້ ເຮຍພົນຂຶ້ນຫາງແລ້ວບໍ່ ເຮຍພົນ ບັ້ງໄຟຜູ້ໃດຍັງບໍ່ໄດ້ຂຶ້ນຫາງມາ ສະເໜີເດີພີ່ນ້ອງ ນີ້ຖືວ່າຕົກເນາະ ອີກສອງບັ້ງປູກຖວາຍວ່າ ອາຈານມາເດີ ໂດຍສະເພາະທັງການນຳເຮົາ ທັງ ບກສ ບກສ ເຮົາ ໂດຍສະເພາະມື້ນີ້ຖືວ່າບັ້ງສຸດທ້າຍໃນການແຂ່ງຂັນ ໂດຍສະເພາະທັງເສຍ ເພື່ອເຂົ້າການແຂ່ງຂັນ ເຈົ້າຝົນ ເຈົ້າຝົນ ຊິໄດ້ແຊມບໍ່? ຜູ້ໃດມີບັ້ງໄຟນ້ອຍເນາະ ພີ່ນ້ອງເນາະ ຜູ້ໃດມີບັ້ງໄຟນ້ອຍຊິ ໂຕ ໄປແລ້ວ ເສຍພົນໄປໜຶ່ງໂຕ ບັ້ງໄຟໝື່ນ ບັ້ງໄຟໝື່ນມາແລ້ວ ເສຍຕາເຮົາ ເສຍຕາບັ້ງໄຟໝື່ນບິນໄປ ໂອ້ ຖວາຍຢ່າງດຽວ ມື້ນີ້ບໍ່ມີໃຫ້ການຄະແນນ ມື້ນີ້ພີ່ນ້ອງ ຕູດນະໂຮງພາບ ເສຍຕານະໂຮງເຮົາ. ຖືວ່າຕອນນີ້ຖືວ່າເສຍ ເອົາໄປນຳເດີ ເພາະບັ້ງໄຟເຮົາເນາະ ໃຜມີ ຕູດຖວາຍໄປຫາກຳມະການເຮົາ ຕູດຖວາຍໄປຫາຊ່າງເພິ່ນ ຈູດຢູ່ທາງຂ້າງນ້ອຍໄດ້ເດີ ແຕ່ວ່າລອງທາງຄະນະກຳມະການເຮົາ ຈູດຖວາຍ ຂໍພາຂະບວນເງິນຊ່ວຍກຳມະການເຮົາ ອາຈານເຕ້ຍເດີນທາງມາຈາກເມືອງຫຍັງເກາະເຈົ້ານີ້ ບຸນຫຼາຍ ມັນຈັ່ງຍັງຢູ່ ຂອງເຮົານີ້ຍັງມັນຂອງເຮົານະ ໂອ້ ນາງບົວລາ ເທບສີທາ ນາມສະກຸນເທບສີທາ ມາແລ້ວພີ່ນ້ອງ ເວລາລຸງເອົາຂຶ້ນວຽກຂຶ້ນຫຍັງມັນມັນຊື່ພີ່ນ້ອງເນາະ ເພາະວ່າເພິ່ນເປີດກວ້າງ ເຮັດໃຫ້ເຮົາຊິບໍ່ມີບັນຫາໃນຕົວເຮົາເອງພີ່ນ້ອງເນາະ ເວລາສະໜຸກສະໜານກັນ ໝູ່ພວກເຮົາເດີນທາງມາແຕ່ໄກເນາະ ໃຫ້ຄວາມຮັກຄວາມສາມັກຄີກັນເນາະ ລູກຫຼານເຮົາ ອັນນີ້ຄືວ່າພາກພູມໃຈຂອງການນຳຂອງບ້ານ ອຳນາດການປົກຄອງ ບ້ານເມືອງໄທເຮົາ ມື້ນີ້ຖືວ່າເປັນງານແລກເນາະ ຖືວ່າມາ 3 ປີແລ້ວເດ້ພີ່ນ້ອງເນາະ ບໍ່ ເອົາຢູ່ຫາງນ້ອຍບໍ່ ເອົາຂຶ້ນໃຫ້ມັນຄ່ຳເນາະ ເພາະວ່າເຮົາຢ້ານມັນຄ່ຳມານີ້ ໂດຍສະເພາະທັງປິດທ້າຍລາຍການໂດຍບັ້ງໄຟແສນ ທັງເຮືອໃຫຍ່ໃຈດີເຮົາ ໃຫ້ການອຸປະຖຳຄ້ຳຊູ ໃຫ້ການສະໜັບສະໜູນໃນງານບຸນປີນີ້ເນາະ ພ້ອມທີມງານຂອງເພິ່ນເນາະ ໂດຍສະເພາະທັງເຮືອຂຸນຄຳຕິດພະຍອດແກ້ວ ຫຼືວ່າເຮືອຕິດ ຈາກລັດສະໝີປະມານ 35 ແມັດເນາະ ບັ້ງໄຟໝື່ນເນາະ ທຸກທ່ານນຳມາຈູດຖວາຍ ມື້ນີ້ຂໍບຸນຂໍຄຸນ ຂໍພາຂໍຜົນ ໃຫ້ຮັ່ງໃຫ້ມີ ຄົນໄທຜູ້ແລກ ຂໍຜູ້ແລກທັງພະຍາພົມພະຍາແສນ ບຸນຢູ່ເທິງບຸນນະ ຫາກວ່າຈູດບໍ່ໄດ້ກໍຢຸດຕິເດີ ບັ້ງໄຟໃຫຍ່ຂຶ້ນມາເດີເນາະ ຫຼືວ່າແນວໃດ ເອົາຂຶ້ນອີກລອບໜຶ່ງບໍ່ ໄດ້ບໍ່ ໂດຍສະເພາະທັງເສຍຕາເຮົາ ບັ້ງໄຟແສນເນາະ ບັ້ງໄຟແສນ ເອົາມາເດີ ບັ້ງໄຟແສນ ເອົາບາດນີ້ເດີ ຄະນະກຳມະການເຮົາຊິໄດ້ ເອົາ ຊິຂຶ້ນເຂົ້າໄປ ຂຶ້ນແລ້ວບັດນີ້ເນາະ ໂດຍສະເພາະທັງທີມງານເຮົາ ໂດຍສະເພາະທັງເສຍຕາ ໂດຍສະເພາະທັງບັ້ງໄຟແສນເຮົາ ເອົາໄປຈູດຫາງນ້ອຍໄດ້ບໍ່ ພີ່ນ້ອງເອີຍ ບໍ່ມີຫຍັງຊິຕອບແທນແລ້ວ ພີ່ນ້ອງ ມີແຕ່ຄຳຂໍຂອບໃຈ ໂດຍສະເພາະທາງທີມງານເຮືອເຮົາ ໃຫ້ການສະໜັບສະໜູນງານບຸນປະຈຳປີ ທີ່ວ່າບຸນຂອງເຮົາເນາະ ພ້ອມທີມງານຂອງເພິ່ນມື້ນີ້ເນາະ ທີ່ວ່າໃຫ້ການອຸປະຖຳເນາະ ເພາະວ່າການຄ້າການຂາຍຮຸ່ງເຮືອງຂຶ້ນກວ່າເກົ່າບັດນີ້ເນາະ ໂດຍສະເພາະຄຸນຄຳຄາມ ທັງຜູ້ແລກຜູ້ນ້ອງ ທັງບຸນຄູນເນາະ ອັນນີ້ຖືວ່າຄາມເງິນໃຫຍ່ ຍັງບໍ່? ເອົາ ບັ້ງໄຟແສນກຽມເດີພີ່ນ້ອງເດີ ຢ່າບອກລູກຫຼານເດີ ມື້ນີ້ຈາກລັດສະໝີ 38 ຫຼາ ພ້ອມແລ້ວມື້ນີ້ ຫ້າ ສີ່ ສາມ ສອງ ໜຶ່ງ ຂຶ້ນມາແລ້ວ ບັ້ງໄຟ ໜຶ່ງ ໄປທາງໃດ ສອດບໍ່? ໄປແລ້ວ ໄປແລ້ວ ບັ້ງໄຟບໍ່ ສອດບໍ່? ໄຟບໍ່ ໄຟຕາຍບໍ່? ແສນ ມິດ ໄປແລ້ວ ບັ້ງໄຟແສນ ໄປແລ້ວ ໄປພຸ້ນແລ້ວພີ່ນ້ອງ ພຸ້ນແລ້ວ ຕະຫຼາດດົງໄປແລ້ວ ບັ້ງໄຟໝື່ນ ບັ້ງໄຟໝື່ນ ຖືວ່ານ້ອງບັ້ງໄຟແສນ ບັ້ງໄຟໝື່ນ ພີ່ນ້ອງ ພຸ້ນນະ ໂອ້ຍ ຂ້ອຍກໍບໍ່ເຫັນບາດນີ້ຄື ອັນ ລອງລົງທະບຽນແລ້ວບໍ່ຕອນນັ້ນ? ເອົາເວົ້າກັນເລີຍນະ ຄະນະກຳມະການເຮົາ 61 ກີບເນາະ ມາເກັບຄ່າໂດຍສານ ໂອ້ຍ ລະວັງເດີ ສານຊິຕົກເຮົາ ລະວັງ ຄະນະກຳມະການເຮົາຕື່ມ ເຮັດໃຫ້ມັນສຸພາບເດີພີ່ນ້ອງເດີ ເນາະ ເຮົາບໍ່ໄດ້ເຮັດເນາະ ຄືວ່າພວກເຮົາບໍ່ຕ້ອງການເນາະ ໃຫ້ທີ່ວ່າເປັນນັ້ນເປັນນີ້ມັນຍາກເດີພີ່ນ້ອງເນາະ ກິນກັນພີ່ນ້ອງເນາະ ຄືເຮົາບໍ່ແມ່ນວ່າເຮົາຊິວ່າແຕ່ລະຢ່າງເນາະ ຕ້ອງຄືກັນລະກັນເນາະ ເອົາເປັນເວລາ ເອົາກັນເອງເດີ ແຕ່ວ່າ ຄັນວ່າເຮົາຊິເອົາ ແຕ່ວ່າມັນເສຍຄ່າທຳນຽມເນາະ ເຮົາບໍ່ເອົາຫຼາຍ ເອົາຂ້າງລະ 30 ພັນເນາະ ເປັນ 60 ເນາະ ເອົາຫຍັງນີ້ ເຂົາເປັນອີກບັ້ງໜຶ່ງເດີ ເອົາບັ້ງໜຶ່ງມາເດີ ເບິ່ງນຳກັນເນາະ. ໂອເຄເນາະພີ່ນ້ອງເນາະ ດຽວເຮົາຊິກັບເລີຍ ເມືອເລີຍ ດຽວເຮົາກຳລັງອອກເດີ ເຮົາຊິເມືອແລ້ວ ເມືອກ່ອນພີ່ນ້ອງ ຄ່ຳແລ້ວເນາະ. ມາແລ້ວ ມາເລີຍກັນເດີພັນພີ່ນ້ອງ ມາເລີຍ ຄ່ຳແລ້ວ ດຽວເຮົາເມືອກ່ອນ ມາເລີຍພີ່ນ້ອງ ເອົາຄວາມປອດໄພ.